ດີທຸກຄົນ ຂໍອະນຸຍາດເປີດຄລິບໃນທີ່ມືດໆກ່ອນນະ ເພາະອາກາດຕອນນີ້ຄືໜາວແຮງຂ້າງນອກ ລົມກໍໂຄດແຮງເລີຍ. ຊຶ່ງຂ້ອຍຊິເຮັດຄລິບໄປເບິ່ງນ້ຳຕົກ ຊຶ່ງປີກາຍນີ້ຂ້ອຍກໍໄດ້ໄປ ແລະ ປີນີ້ຂ້ອຍກໍຈະໄປອີກຄັ້ງ ຊຶ່ງເປັນເທື່ອທີສອງແລ້ວນະ ທີ່ຂ້ອຍຈະໄປ. ຊຶ່ງປີກາຍນີ້ຂ້ອຍກໍເຄີຍໄປຊື່ໆ ບໍ່ໄດ້ໄປເຮັດຄລິບ ເພາະວ່າຍັງບໍ່ທັນໄດ້ເຮັດ ບໍ່ໄດ້ສ້າງຢູທູບເທື່ອ. ແຕ່ວ່າມື້ນີ້ໄດ້ມີໂອກາດມາ ແລ້ວກະທັງເຮັດຢູທູບພ້ອມ ແລ້ວກໍເລີຍຢາກອັດຄລິບ. ອັນນີ້ເປັນຄວາມຊົງຈຳ. ເບິ່ງວ່ານ້ຳຕົກທີ່ຂ້ອຍຊິພາໄປຈະສວຍງາມສ່ຳໃດ ກະໄປຮັບຊົມກັນກັບຂ້ອຍໄດ້ເລີຍ. ແລ້ວນີ້ກໍມາຮອດແລ້ວ. ລັອກຄໍລົດກ່ອນ. ຟັງສຽງນ້ຳຕົກ ນ້ຳຕົກ. ຊ້ານະເພື່ອນ ໃຈເຢັນ. ໂອ້ໂຫ ຕົກລົງໄປເນີ້ຍ ໜ້າກົວ ຈະຕົກລົງໄປເນີ້ຍ. ໂອ້ໂຫ ການຕົກລົງໄປດິ. ແລ້ວກໍມາຮອດແລ້ວທຸກຄົນ ນ້ຳຕົກ. ໄອ້ບັກໜ້າຈືດ. ໂອ້ໂຫ ເປັນໃດທຸກຄົນ ສວຍງາມແມ່ນບໍ່ລະ? ນະ ນີ້ເປັນໃດ? ອ້າວ ເອີຍ ງາມບໍ່ລະ? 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 ດຽວໄປເບິ່ງມຸມທາງລຸ່ມພຸ້ນ ດຽວລົງໄປເບິ່ງ ແລ້ວກໍຖ່າຍຂຶ້ນເທິງເລີຍ. ວ້າວ ສວຍງາມຈັດໆ ທຸກຄົນ. ໜັກ ລອງໄປ ໂອ້ ສາຍລົງ ຢ່າພາດເດີເພື່ອນ. ຮອດແລ້ວ ວ້າວ ສາຍລົງເວີຍ ສາຍລົງ ສາຍລົງ. ໂອ້ໂຫ ທຳເລໂຄດ ໂຄດງາມເລີຍ ໂຄດງາມເລີຍທຳເລ. ເອົາມາ ເອົາມາ ເກີດອະໄລຂຶ້ນເທີ? ມາແລ້ວ. ເບິ່ງພວກຂ້ອຍຄືເປັນ ໂອເຄ ແລະແລ້ວກໍໄດ້ເວລາຈະເມືອແລ້ວທຸກຄົນ. ນີ້ ທຸກຄົນກໍຢູ່ປະມານໄດ້ຊົ່ວໂມງໜຶ່ງແລ້ວເນາະ ກໍໄດ້ຊຶມຊັບກັບທຳມະຊາດແລ້ວ. ຕໍ່ໄປກະຊິເມືອແລ້ວ ແຕ່ຍັງຕັດຄວາມສວຍງາມຈາກທຳມະຊາດຕົວນີ້ບໍ່ໄດ້ເລີຍ. ເປັນໃດ ສະຖານທີ່ທີ່ຂ້ອຍນຳສະເໜີນີ້ ໂຄດຈະງາມເລີຍແມ່ນບໍ່ທຸກຄົນ? ຝາກຊັບສະໄຄຣບ໌ຄົນລະໜຶ່ງຊັບກັນດ້ວຍນະຈ໊ະ ນະ. ເຮັດເພື່ອທຸກຄົນຂະໜາດນີ້ ຈະບໍ່ກົດຊັບໄດ້ແນວໃດເຮີ? ກະລຸນາກົດຊັບໃຫ້ແດ່ເດີ. ຂ້ອຍກໍມີຄວາມຝັນທີ່ຈະຕ້ອງໄປໃຫ້ເຖິງເປົ້າໝາຍ ຊຶ່ງໜຶ່ງໃນນັ້ນກໍຄືທຸກຄົນຕ້ອງກົດຊັບສະໄຄຣບ໌ໃຫ້ກັນຫຼາຍໆແດ່ເດີ. ເຂົ້າໃຈ? ເມືອ ເມືອ ໂອ້ໂຫ ລົມກໍໂຄດແຮງແລ້ວ. ດີໄດ໋ທີ່ແດດມັນອອກ. ແດດບໍ່ອອກເລີຍ. ໂອ້ໂຫ ອາກາດນີ້ມັນໂຄດຈະໜາວເລີຍ ຕ້ອງບອກ ອາກາດຕິດລົບ 15 ອົງສາ. ແຕ່ເພື່ອນ້ອງໆໃນຊ່ອງນີ້ເຮັດໄດ້ທຸກຢ່າງ. ດຽວຖ້າເຮັດຢູທູບນີ້ສຳເລັດ ປີໜ້າເຈີກັນ ປີໜ້າ ຖ້າມີໂອກາດ. ຖ້າຢາກເຫັນປີໜ້າຂ້ອຍໄປອີກ ກໍຢ່າລືມຝາກຄົນລະໜຶ່ງຊັບສະໄຄຣບ ເພື່ອຈະບໍ່ໄດ້ພາດປີໜ້າເນາະ. ເປັນແນວໃດ ເປັນແນວໃດ ຈະໄປຫຼືບໍ່ໄປກໍຂຶ້ນກັບທຸກຄົນແລ້ວເດີ ທີ່ຈະເຮັດໃຫ້ຝັນຂອງຂ້ອຍເປັນຈິງ ແລະກໍຝັນທຸກຄົນເປັນຈິງໄປນຳ. ນີ້ ບາຍບາຍ ບາຍບາຍ ບາຍບາຍ. ຂອບໃຈຄວາມສວຍງາມຂອງທຳມະຊາດ ພັດ. ວ້າ ຊິເມືອແລ້ວ ເອີຍ ເອີຍ ເຮີ້ຍ ເຮີ້ຍ ມາໄດ້ແນວໃດ ເຮີ້ຍ. ໂອ້ ງາມຈັດຈ້ານເລີຍທຸກຄົນ ເບິ່ງ ໂຄດຈະສຸດອະ ສຸດຂະໜາດນີ້ມີອີກບໍ່? ສະຖານທີ່ທີ່ສຸດຂະໜາດນີ້ ມີອີກບໍ່? ທາງຂຶ້ນທຸກຄົນ ລຳບາກເຫຼືອເກີນ ນີ້. ເກະ ໄປ ເມືອພື້ນເລິກ. ຈົບຄລິບແລ້ວເດີ. ກ່ອນໄປກໍຢ່າລືມຝາກຄົນລະໜຶ່ງໄລ້ ໜຶ່ງແຊ ໜຶ່ງຊັບ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ. ແຕ່ດຽວກ່ອນ ຍັງມີ EP 2 ເດີ. ກົດຊັບສະໄຄຣບໄວ້ ເພື່ອຈະບໍ່ໄດ້ພາດຄລິບ EP 2 ມີຕໍ່ເດີຈ້ະ. ຢ່າລືມກົດກະດິ່ງແຈ້ງເຕືອນໄວ້ດ້ວຍ.